ວ່າ ໂອ້ຍ ເຂົາມານອນຄັກນອນແນ່ແທ້. ໂອ້ຍ ເປັນສຽງຜູ້ໃດ ເອົາ ເອົາ ແມ່ເຈົ້າຊິໄປຈັ່ງໃດມາຈັ່ງໃດ ດຽວນີ້ຈັ່ງນັ້ນ ໂດດລົງກາງດົງກາງປ່າເປັນ ຂ້ອຍກະຊິເມືອຮົ້ວເມືອສວນຂ້ອຍນັ້ນເດ. ເຈົ້າຊິເມືອຮົ້ວເມືອສວນບໍ່? ແມ່ນ. ມີເຂົ້ານ້ຳຕຳປາໃຫ້ພວກຂ້ານ້ອຍກິນຢູ່ບໍ່? ຮະ? ຂໍກິນເຂົ້ານ້ຳຕຳປາແດ່ ໃຫ້ລູກແລະເມຍນ້ອຍ. ຂໍກິນເຂົ້າກິນນ້ຳ. ແມ່ນ. ເອົ້າ ພວກເຈົ້າມາແຕ່ໃສ ຊິໄປຈັ່ງໃດມາຈັ່ງໃດ ສະມາພາກັນມານອນຢູ່ຮົ່ມໄມ້ຊັ້ນເດ? ພວກຂ້ານ້ອຍອອກມາແຕ່ຈາກບ້ານສະໜໍພໍ່ເສດຖີ ແລະບໍ່ມີເຮືອນຢູ່. ຮະ? ບໍ່ມີເຮືອນບໍ່ມີຊານຢູ່? ແມ່ນ. ໂອ້ຍ ບໍ່ເປັນຕາອີ່ໂຕນ ເຂົ້າກໍບໍ່ໄດ້ກິນ ນ້ຳກໍບໍ່ໄດ້ກິນ ຈັກມື້ແລ້ວບໍ່ໄດ້ກິນເຂົ້າກິນນ້ຳ? ສອງສາມມື້. ຖ່າຍວິດີໂອໃຫ້ ຖ່າຍວິດີໂອ. ເປັນຕາຮັກຕາແພງ. ເອົາຊິ ເອົາ ໄປກິນເຂົ້າກິນນ້ຳຢູ່ເຮືອນຂ້ອຍກໍໄດ້ ບໍ່ເປັນຫຍັງ. ໂອ້ຍ ເຈົ້າຄືຊິເວົ້າງ່າຍແທ້ດຽວນີ້. ແລ້ວກໍໄປເຮັດການເຮັດງານຢູ່ນຳຂ້ອຍກໍໄດ້ ເພາະວ່າໂຮງຈັກໂຮງງານຂ້ອຍກໍມີຫຼາຍຫົນຫຼາຍແຫ່ງ ມັນກໍຂາດຄົນການຄົນງານພໍດີ. ເຮັດການເຮັດງານ. ແມ່ນ. ສ່ຽວ ແມ່ນອີ່ສັງແລ້ວບາດນີ້? ສ່ຽວ ກູຟັນແດກສ່ຽວ ຕີ 2. ວ້າຍ ສ່ຽວ ເອົ້າ ເປັນຫຍັງສ່ຽວ? ເຮົາລອດຕາຍໄດ້ເດ້ສ່ຽວ. ລອດຕາຍ ວ້າຍ ຕັ້ງສິ ຈະເປັນຄົນລອດຕາຍ. ໂອ້ຍ ໂອ້ຍ ຕາຍ ໂອ້ຍ ດີໃຈຊັ້ນກະດອກກະເດຍ ມັນກະໄດ້. ກູບໍ່ຕາຍແລ້ວເວີຍ. ຈັ່ງຊີ້ ຄົນບຸນ ຄົນບຸນມີເພິ່ນວ່າ ຜີຊ່ວຍເພິ່ນວ່າ. ເອົາສ່ຽວ ໂອ້ຍ ເອົາ ຈະມາຫາລອດຕາຍຊັ້ນສ່ຽວ. ກູຢາກເຫັນໜ້າຄົນຕັດຜົມກູນີ້ນະ. ເອົາສ່ຽວ ໂອ້ຍ ກູໄດ້ສ່ຽວ. ຢ່າຊິປວດຂີ້ເດີກູເດີ ຄັນກູປວດຂີ້ກູ ໂອ້ຍ ສົ່ງບ້ານສົ່ງເມືອງຈັ່ງມີແຕ່ຫົວຫູດ ບອກກູມີແຕ່ຫົວຫູດເດ້. ສ່ຽວ ເອົາ ສ່ຽວ ເອົາ ສ່ຽວ ແມ່ນຄຳໃດຜູ້ໃດ ເປັນພໍ່ເສດຖີ. ຮະ? ພໍ່ເສດຖີ. ພໍ່ເສດຖີ. ວ້າຍ ໂອ້ຍ ພໍ່ເອີຍ ບໍ່ໄດ້ຕາພໍ່ກູ. ໂອ້ຍ ພໍ່ເອີຍ ຂ້ານ້ອຍຂໍຝາກເນື້ອຝາກໂຕເດີຂ້ານ້ອຍ. ຝາກເນື້ອຝາກໂຕ. ໂດຍ ຂ້ານ້ອຍ. ບໍ່ເປັນຕາອີ່ໂຕນແທ້ບັກອັນນີ້. ແມ່ນແລ້ວພໍ່ເສດຖີ. ວ່າເສດຖີຫາຍັງແຕ່ເກີດ ມັນເສດຖີເດີ. ມັນເປັນອີ່ຫຍັງດຽວນີ້? ໂອ້ຍ ເບິ່ງຄັກ ສ່ຽວ ສ່ຽວ ຮະ? ຂ້ອຍບອກຂ້ອຍຈາກັບເພິ່ນ ເຮົາຟ້າວໄປເຮັດການເຮັດງານ ໃຫ້ລູກໃຫ້ເຕົ້າແລະເມຍເຮົາກິນເຂົ້າກິນນ້ຳ ພໍມີເຫື່ອມີແຮງບັດນາສ່ຽວ. ຢ່າຖືສາພາບພັກກັນໄວ້ເດີ ພໍ່ເສດຖີ. ຖືເຮັດສັງມັນໜັກ ໄປຖືເຮັດຫຍັງມັນໜັກ. ໂດຍ ໂດຍ ພວກຂ້ອຍນ້ອຍລຳບາກຕາກຳແມ່ນອີ່ຫຼີ ຈາກບ້ານຈາກເມືອງເຮືອນຊານກໍບໍ່ໄດ້ຢູ່. ສົ່ງໃຫ້ ສົ່ງໃຫ້ ບໍ່ເປັນຫຍັງດອກ ບໍ່ຕ້ອງໄຫ້. ສ່ຽວ ຈັ່ງໃດເຮົາກໍລອດລົ້ມລອດຕາຍມາແລ້ວສ່ຽວ. ໂດຍ ໄດ້ອາໄສພໍ່ເສດຖີ ໄປ ໄປ ສ່ຽວ ໄປ. ບໍ່ຕ້ອງໄຫ້ດອກ ເຊົາໆໆ ໄປເຮັດການເຮັດງານ ຄ່ອຍໄປຫາກິນເຂົ້າກິນນ້ຳໄປ. ແມ່ນແລ້ວສ່ຽວ. ໂດຍ ໂດຍ ຂ້ານ້ອຍແຮງບໍ່ໄດ້ກິນເຂົ້າມາຕັ້ງສອງສາມມື້ເລີຍ. ຫິວເຂົ້າຈົນຕາໂກນເບິດແລ້ວ. ເຈົ້າຈານສັກກັບສັງຄະທານ ວ່າເຂົາກິນພໍຄຳຈານສັກອະໄລ ຂະໜົມກໍບໍ່ມີພໍກ່ອນຈັກທີ. ສ່ຽວ ມຶງຢ່າເວົ້າໃຫ້ຈານສັກຈັ່ງຊັ້ນເດ້ສ່ຽວ. ຈານສັກເພິ່ນມີເລຂາຫຼາຍຄົນ ໂດຍສະເພາະແມ່ນເສື້ອຂາວນະ ເອົາຖົງຂະໜົມໄປເບິດ. ໃຊ່ ເພິ່ນມີເສື້ອຂາວ. ເສື້ອຂາວແມ່ນບໍ່? ແມ່ນ ເສື້ອຂາວ ແມ່ນ. ໂອ້ຍ ດີຄັກທີ່ກະໄດ້. ໄປ ໄປ ພໍ່ເສດຖີ ຖ້ານັ້ນພາລູກພາເຕົ້າເຂົ້າໄປໃນສະຖານທີ່ເຮັດການເຮັດງານ ໄປ ໄປ ພາໄປກິນເຂົ້າກິນນ້ຳ ໄປ ພໍ່ເສດຖີ ເອົາໃຫ້ເພິ່ນແດ່ຈັກສອງສາມກ້ອນ. ນົມນານອນໜາວເດີອາຈານເດີ. ອາຈານດົນຕີເອີຍ ນົມນານອນໜາວ. ເອົາເອົາເອົາເນຍ ນອນໜາວ ເອົາເອົາ ເຂົ້າເຕົ້າຕິ ຜູ້ນີ້ຂໍ ເຈົ້າຊິອຸ່ນ ເຕັ້ນ ເຕັ້ນດັກແວນຂໍ. ເອົາລຸກຂຶ້ນມາຢູ່ມາຍອດເດີ ຜູ້ໃດໜາວຕອນດຶກໆ. ພວກເຮົາບອກເນາະ.